ສະບາຍດີເນາະພີ່ນ້ອງ, ມື້ນີ້ສາວສອນຊິພາໄປເຮັດນ້ຳເຕົ້າຫູ້, ນ້ຳເຕົ້າຫູ້ເພື່ອສຸຂະພາບ. ລອງໄປເບິ່ງນຳກັນເລີຍເດີພີ່ນ້ອງ ວ່າມັນຊິເປັນແນວໃດ. ໄປເບິ່ງຂັ້ນຕອນຂອງການເຮັດນ້ຳເຕົ້າຫູ້ເລີຍເນາະ. ລາໃກ້ຊິສຸກແລ້ວ ເຮົາຈັ່ງເປີດຝາ. ອັນນີ້ຕອນນີ້ກຳລັງເດືອດ. ຊີມເລີຍເດີພີ່ນ້ອງ ຊີມເບິ່ງນຳກັນ. ແຊບພີ່ນ້ອງ ຂຸ້ນດີ. ນີ້ ໂອ້ ສີເປັນຕາແຊບ. ຄລິບນີ້ກໍເອົາສ່ຳນີ້ກ່ອນເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍຂໍຂອບໃຈສຳລັບຜູ້ທີ່